ບົດທີ 8 ການປະຕິວັດຊາດປະຊາທິປະໄຕ ແຕ່ປີ ຄ.ສ. 1973 ຫາ 1975 ຊຶ່ງເປັນໄລຍະສິ້ນສຸດຂອງສົງຄາມ ແລະ ການສະຖາປະນາລະບອບໃໝ່. ເນື້ອໃນສຳຄັນສາມາດສະຫຼຸບໄດ້ດັ່ງນີ້: 1. ການຈັດຕັ້ງປະຕິບັດສັນຍາວຽງຈັນ ປີ 1973. ພາຍຫຼັງການເຊັນສັນຍາວຽງຈັນ 21 ກຸມພາ 1973 ຝ່າຍປະເທດລາວ ແລະ ຝ່າຍວຽງຈັນ ໄດ້ສືບຕໍ່ເຈລະຈາ ຈົນສາມາດລົງນາມໃນອະນຸສັນຍາ ໃນວັນທີ 14 ກັນຍາ 1973 ເພື່ອກຳນົດວິທີການຈັດຕັ້ງປະຕິບັດສັນຍາຢ່າງລະອຽດ. ການລົງນາມນີ້ນຳໄປສູ່ການສ້າງຕັ້ງສອງອົງການອຳນາດສູງສຸດ ຄື ລັດຖະບານປະສົມຊົ່ວຄາວແຫ່ງຊາດ ນຳໂດຍເຈົ້າສຸວັນນະພູມາ ເປັນນາຍົກລັດຖະມົນຕີ ແລະ ຄະນະມົນຕີປະສົມການເມືອງແຫ່ງຊາດ ນຳໂດຍສະເດັດເຈົ້າສຸພານຸວົງ ເປັນປະທານ ໃນວັນທີ 5 ເມສາ 1974. 2. ໂຄງການການເມືອງ 18 ຂໍ້. ໃນວັນທີ 24 ພຶດສະພາ 1974 ຄະນະມົນຕີປະສົມການເມືອງແຫ່ງຊາດ ໄດ້ຮັບຮອງເອົາໂຄງການການເມືອງ 18 ຂໍ້ ເຊິ່ງເປັນເອກະສານສຳຄັນເພື່ອກໍ່ສ້າງປະເທດລາວໃຫ້ເປັນປະເທດສັນຕິພາບ, ເອກະລາດ, ເປັນກາງ, ປະຊາທິປະໄຕ, ເອກະພາບ ແລະ ວັດທະນະຖາວອນ. ໂຄງການນີ້ໄດ້ຮັບການສະໜັບສະໜູນຢ່າງກວ້າງຂວາງຈາກປະຊາຊົນທຸກຊັ້ນຄົນ. 3. ຂະບວນການຍຶດອຳນາດປີ 1975. ປັດໄຈຊຸກຍູ້ ໄຊຊະນະຂອງກອງທັບ ແລະ ປະຊາຊົນກຳປູເຈຍ ປົດປ່ອຍພະນົມເປນ 17 ເມສາ 1975 ແລະ ຫວຽດນາມ ປົດປ່ອຍໄຊງ່ອນ 30 ເມສາ 1975 ໄດ້ສ້າງໂອກາດອັນດີໃຫ້ແກ່ການປະຕິວັດລາວ. ການລຸກຮືຂຶ້ນ ພາຍໃຕ້ການນຳພາຂອງພັກ, ປະຊາຊົນລາວໃນທົ່ວປະເທດໄດ້ລຸກຮືຂຶ້ນຍຶດອຳນາດແບບບົວບໍ່ໃຫ້ຊ້ຳ, ນ້ຳບໍ່ໃຫ້ຂຸ່ນ, ໂດຍເລີ່ມແຕ່ເດືອນພຶດສະພາ 1975. ຂະບວນການດັ່ງກ່າວໄດ້ເຮັດໃຫ້ຜູ້ນຳຝ່າຍຂວາປະຕິການຫຼາຍຄົນຕ້ອງຫຼົບໜີອອກນອກປະເທດ. ການຍຶດອຳນາດຢູ່ວຽງຈັນ ໃນວັນທີ 23 ສິງຫາ 1975 ຢູ່ນະຄອນຫຼວງວຽງຈັນ ໄດ້ມີການປະກາດສ້າງຕັ້ງອຳນາດການປົກຄອງປະຕິວັດຂຶ້ນຢ່າງເປັນທາງການ, ຊຶ່ງຖືເປັນການຍຶດອຳນາດໄດ້ຢ່າງສົມບູນໃນທົ່ວປະເທດ. 4. ການສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມໃຫຍ່ຜູ້ແທນປະຊາຊົນທົ່ວປະເທດ ໄດ້ໄຂຂຶ້ນໃນວັນທີ 1 ເຖິງ 2 ທັນວາ 1975 ຢູ່ນະຄອນຫຼວງວຽງຈັນ. ກອງປະຊຸມໄດ້ມີມະຕິຕົກລົງທີ່ສຳຄັນຄື 1. ລົບລ້າງລະບອບລາຊາທິປະໄຕ, ເຈົ້າຊີວິດ ສີສະຫວ່າງວັດທະນະ ໄດ້ສະຫຼະລາຊະບັນລັງ. 2. ຍຸບເລີກລັດຖະບານປະສົມຊົ່ວຄາວແຫ່ງຊາດ ແລະ ຄະນະມົນຕີປະສົມການເມືອງແຫ່ງຊາດ. 3. ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສປປ ລາວ ໃນວັນທີ 2 ທັນວາ 1975. 4. ແຕ່ງຕັ້ງທ່ານສຸພານຸວົງເປັນປະທານປະເທດ ແລະ ທ່ານໄກສອນ ພົມວິຫານ ເປັນນາຍົກລັດຖະມົນຕີ. 5. ຄວາມໝາຍປະຫວັດສາດ. ເຫດການ 2 ທັນວາ 1975 ຖືເປັນໄຊຊະນະທີ່ຍິ່ງໃຫຍ່ທີ່ສຸດໃນປະຫວັດສາດລາວ, ເປັນການສິ້ນສຸດຂອງລະບອບລ່າເມືອງຂຶ້ນ ແລະ ລະບອບສັກດິນາທີ່ມີມາຫຼາຍຮ້ອຍປີ, ເປີດສາກໄລຍະໃໝ່ແຫ່ງເອກະລາດ, ອິດສະຫຼະພາບ ແລະ ປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ.